ໃຫ້ກາຍເປັນແບບນີ້ ແທນໆໆ. ກະຄືຄລິບນີ້ເຮົາຈະມາເວົ້າເປັນແນວທາງເນາະ ສຳລັບ FC ເນາະ ເພື່ອນໆທ່ານໃດທີ່ວ່າຢາກຈະຕົບແຕ່ງເສົາ ບໍ່ວ່າຈະເປັນເສົາໜ້າບ້ານເນາະ ເສົາກາງຫ້ອງກາງເຮືອນແບບນີ້ດ້ວຍຕົນເອງເນາະ ເພາະວ່າຄູ່ມື້ນີ້ຄ່າຊ່າງກະຢາກວ່າແພງກວ່າອຸປະກອນຫຼາຍເນາະ. ກະຄືວັດສະດຸຕົບແຕ່ງຄູ່ມື້ນີ້ມັນຫາໄດ້ງ່າຍເນາະ ເປັນວັດສະດຸທາງເລືອກເນາະ. ກະຄືສະໄໝກ່ອນການຊິຕົບແຕ່ງເສົາ ເຮົາກະຕ້ອງໄປຫາໄມ້ເນາະ ຕຽມເຮັດປາເກ ມັນກະຈະຫຍຸ້ງຍາກດ້ວຍອຸປະກອນເນາະ ໃນການຕິດຕັ້ງ ບໍ່ວ່າຈະເປັນເລື່ອຍ ວົງດອກ ວົງເດືອນ ຫຼາຍໆຢ່າງເນາະ. ແຕ່ວ່າສຳລັບອຸປະກອນທາງເລືອກຂອງເຮົາກະຄືໄມ້ລະແນງເນາະ ຕິດຕັ້ງງ່າຍ ສະດວກ ສວຍງາມ ລວດລາຍກະສາມາດເລືອກໄດ້ຕາມໃຈ ຕາມທີ່ເຮົາຕ້ອງການເລີຍ ເພາະວ່າທາງຮ້ານຄ້າເພິ່ນກະມີຫຼາຍລາຍຫຼາຍແບບໃຫ້ເຮົາເລືອກເນາະ ສາມາດເລືອກລາຍຕາມໃຈເຮົາໄດ້ເລີຍ. ເຊິ່ງອຸປະກອນຕິດຕັ້ງຂອງເຮົາມັນກະບໍ່ຫຼາຍເນາະ ພຽງໃຊ້ກາວຕະປູ ມີເລື່ອຍ ຄັດເຕີ ກາວຮ້ອນເນາະ ກະສາມາດຕິດຕັ້ງເອງໄດ້ແລ້ວ. ເຊິ່ງວັດສະດຸທີ່ເຮົາໃຊ້ໃນມື້ນີ້ກະຈະມີແຜ່ນຫຼ່ຽມ PVC ເນາະ ລາຍໄມ້ໂຕນີ້ເນາະ ເຊິ່ງເຫຼືອຈາກການຕົບແຕ່ງໃນຂັ້ນກ່ອນເນາະ ແລ້ວກະຈະມີໄມ້ລະແນງແບບກ່ອງເນາະ ຂະໜາດ 5 ຄູນ 10 ເນາະ ວ່າ 50 ຄູນ 100 ແລ້ວກະລະແນງແບບລ່ອງທີ່ເຮົາຈະໃຊ້ຕົບແຕ່ງໃນມື້ນີ້. ສ່ວນອຸປະກອນເສີມເຮົາກະຈະມີພວກຕົວເກັບງານເນາະ ເປັນສາກເກັບງານ. ເລີ່ມຕົ້ນເຮົາກະຈະມາທຳການວັດເນາະ ກະຄືເຮົາຈະປາດມຸມເນາະ ໃນສ່ວນທີ່ເປັນລະແນງແບບກ່ອງເນາະ ກະຄືເຮົາຈະເຮັດເປັນຖານເປັນບົວເນາະ. ໃນການປາດຂອງເຮົາ ເຮົາກະຈະໃຊ້ມີດຄັດເຕີເນາະ ໃນການກຣີດເນາະ ຄ່ອຍໆກຣີດໄປ. ເຮົາຈະກຣີດນຳຮ່ອງເດີມເນາະ ກຣີດໄປເລື້ອຍໆເນາະ ຈົນຊອດເນາະ. ກະຄືວ່າງ່າຍເນາະ ອຸປະກອນກະໃຊ້ບໍ່ຫຼາຍເນາະ ພຽງຄັດເຕີກັບໄມ້ສາກກະສາມາດປາດມຸມໄດ້ແລ້ວ. ເຮົາກະຈະທຳການວັດເນາະ ແລ້ວກະມາບາກ ມາປາດມຸມໃຫ້ລຽບຮ້ອຍເບິດທຸກຊິ້ນງານກ່ອນເນາະ ແລ້ວເຮົາຈະຄ່ອຍປະກອບຕາມຫຼັງ. ເມື່ອປາດທຸກຊິ້ນເສັດປະກອບກັນຈະອອກມາແບບນີ້ເລີຍ. ເມື່ອທຳການປາດມຸມເສັດເນາະ ເຮົາຈະທຳການປະກອບເປັນຊິ້ນງານເນາະ ເຮົາຈະໃຊ້ກາວຮ້ອນໃນການຍຶດກ່ອນເນາະ. ການປະກອບຊິ້ນງານຂອງເຮົາເນາະ ກະຄືເຮົາຈະປະກອບໃນສ່ວນສາມຊິ້ນກ່ອນເນາະ ໃຫ້ໄດ້ມຸມທີ່ເຮົາຕ້ອງການເນາະ. ໃນສ່ວນຊິ້ນທີສີ່ ເມື່ອເຮົາໄປໂອບເສົາແລ້ວ ເຮົາຈະຄ່ອຍນຳມາປະກອບທີຫຼັງເນາະ. ຫຼັງຈາກທີ່ເຮົາປະກອບເປັນແບບສຳເລັດເສັດລຽບຮ້ອຍເນາະ ເຮົາຈະເອົາມາໂອບເສົາເນາະ ແລ້ວກະນຳຊິ້ນງານຊິ້ນທີສີ່ເນາະ ມາປະກອບ. ເມື່ອປະກອບຊິ້ນດ້ານລ່າງເສັດເນາະ ເຮົາຈະມາປະກອບຊິ້ນດ້ານບົນ. ເຮົາກະຈະປະກອບໄວ້ຄ້າຍໆກັນເນາະ ກະຄືປະກອບສາມຊິ້ນໄວ້ກ່ອນ ແລ້ວກະນຳມາສວມເຂົ້າໂຕເສົາ ແລ້ວກະປະກອບຊິ້ນທີສີ່ເນາະ. ໃນສ່ວນຂອງງານຊິ້ນມົນເນາະ ເຮົາກະຈະທຳການວັດແທກລະດັບເນາະ ໃຫ້ຢູ່ໃນລະດັບທີ່ສະເໝີກັນເນາະ ແລ້ວກະມາກຕຳແໜ່ງໄວ້ເນາະ ເພື່ອບໍ່ໃຫ້ເກີດການອຽງເນາະ. ຫຼັງຈາກເຮົາໄດ້ຕຳແໜ່ງທີ່ແນ່ນອນແລ້ວເນາະ ເຮົາກະນຳຊິ້ນງານຊິ້ນທີສີ່ຂຶ້ນປະກອບເລີຍ. ເມື່ອເຮົາປະກອບເສັດກະຈະໄດ້ປະມານນີ້ເນາະ. ຂັ້ນຕອນຖັດໄປກະຈະເປັນການວັດຂະໜາດຂອງແຜ່ນ PVC ລາຍໄມ້ເນາະ ຈາກບົວດ້ານລຸ່ມຫາດ້ານເທິງເນາະ ທີ່ເຮົາເຮັດໄວ້ເນາະ. ເມື່ອໄດ້ຂະໜາດ ເຮົາກໍຈະທຳການຕັດເນາະ. ໃນການຕັດກໍງ່າຍໆເນາະ ພຽງແຕ່ໃຊ້ຄັດເຕີເນາະ ກຣີດຊ້ຳຫຼາຍໆລອບເນາະ ທັງສອງດ້ານ ແລ້ວກໍທຳການຫັກເລີຍ. ການໃຊ້ວັດສະດຸທາງເລື່ອງແບບນີ້ ເຮົາກໍຈະງ່າຍເນາະ ບໍ່ຈຳເປັນຕ້ອງມີອຸປະກອນຫຼາຍຢ່າງເນາະ. ເມື່ອເຮົາຕັດທາງດ້ານທາງຕັ້ງໄດ້ເສັດເນາະ ເຮົາຈະມາວັດຂະໜາດຄວາມກວ້າງຂອງໜ້າເສົາທີ່ເຮົາຈະທຳການຕິດເນາະ. ເຮົາກໍຈະມາກຣີດສ່ວນທີ່ເຮົາບໍ່ຕ້ອງການອອກ. ເມື່ອເຮົາຕຽມທຸກຢ່າງເສັດແລ້ວເນາະ ເຮົາກໍທຳການຕິດຕັ້ງກັນເລີຍ ເຊິ່ງເຮົາຈະໃຊ້ກາວຕະປູເນາະໃນການຕິດຕັ້ງ. ເຮົາຈະລີດກາວເນາະ ເປັນຊິກແຊັກໃຫ້ທົ່ວແຜ່ນເລີຍເນາະ. ເຮົາຈະເຮັດຄ້າຍໆກັນເນາະ ກໍຄືລີດກາວໃຫ້ທົ່ວແຜ່ນເນາະ ເປັນລັກສະນະຊິກແຊັກຕິດໝົດທັງສີ່ດ້ານເລີຍ. ໃນສ່ວນຂອງການຕົບແຕ່ງຂອບເນາະ ເຮົາຈະກຣີດເອົາຂອບນອກສຸດເນາະ ຂອງໄມ້ລະແນງເນາະ. ເມື່ອກຣີດມາເນາະ ເຮົາກໍຈະທຳການຊອຍພື້ນອອກເນາະ ມັນຈະເຫຼືອຢູ່ປະມານນີ້ ເຊິ່ງໂຕນີ້ເຮົາຈະໄປເຮັດເປັນບົວກີບນ້ອຍເນາະ. ເຮົາຈະທຳການປາດມຸມໃຫ້ລຽບຮ້ອຍເນາະ ກໍຈະອອກມາປະມານນີ້ ແລ້ວເຮົາຈະນຳມາປະກອບເຂົ້າກັບທາງຕີນຖານດ້ານລ່າງເນາະ. ເຮົາຈະໃຊ້ເປັນກາວຮ້ອນເນາະ ຢອດແປະໄວ້ກ່ອນເນາະ. ເມື່ອປະກອບແລ້ວກໍຈະອອກມາລັກສະນະແບບນີ້ເລີຍ. ໃນສ່ວນຂອງດ້ານເທິງເຮົາກໍຈະເຮັດຄ້າຍໆກັນເນາະ ມັນກໍຈະເປັນບົວຂວ້ຳບົວຫງາຍ ແລະກໍໂຕຈົບງານປິດຂອບທັງສີ່ດ້ານ ເຮົາຈະໃຊ້ເປັນຂອບສາກປິດງານເນາະ ເຮົາຈະເປັນລີດກາວຕະປູເນາະ ແລ້ວກໍຕິດປະກົບເຂົ້າໄປ. ໃນສ່ວນຂອງຖານລຸ່ມເນາະ ເມື່ອປະກອບເສັດກໍຈະອອກມາປະມານນີ້ ເຫຼືອແຕ່ດ້ານບົນເນາະ. ໃນສ່ວນຂອງດ້ານບົນແມ່ນເຮົາຈະໃຊ້ເປັນໄມ້ລະແນງແບບລ່ອງເນາະ ໃນການຕິດຕັ້ງ. ຫຼັງຈາກເຮົາວັດໄດ້ຂະໜາດໄດ້ທີ່ລຽບຮ້ອຍ ເຮົາກໍທຳການຕັດເນາະ ໂດຍໃຊ້ເລື່ອຍຕັດເຫຼັກໃນການຕັດເລີຍ. ບໍ່ຍາກເນາະ ອຸປະກອນທີ່ໃຊ້ໃນການຕິດຕັ້ງ. ຈາກນັ້ນເຮົາກໍຈະ ໃສ່ກາວຕະປູລີດ ລັກສະນະຢັກໆໃຫ້ທົ່ວແຜ່ນ ແລ້ວກະນຳໄປຕິດຕັ້ງກັນເລີຍ. ຫຼັງຈາກຕິດຕັ້ງຕົວແຜ່ນເສັດ ເຮົາກໍຈະໃສ່ຕົວປິດງານເນາະ ເປັນຂອບສາກເນາະ ລີດກາວຕະປູ ແລ້ວກໍປິດປະກົບທາງດ້ານສີ່ມຸມເນາະ. ເມື່ອຕິດຕັ້ງເສັດກໍຈະອອກມາປະມານນີ້ເລີຍເນາະ. ກໍຫວັງວ່າເພື່ອນໆ FC ເນາະ ຈະຮັບປະໂຫຍດບໍ່ຫຼາຍກໍໜ້ອຍເນາະ ກໍຄືສາມາດເບິ່ງເປັນວິທີທາງເນາະ ເພື່ອວ່າຢາກຈະຕິດຕັ້ງເນາະ ດ້ວຍຕົນເອງ. ກໍຈະປະມານນີ້ເນາະ.